ໃນຂະນະທີ່ນາງເອວາກຳລັງຫຼົງຄາລົມຂອງມານຮ້າຍຢູ່, ຈິດໃຈຂອງນາງກໍເລີ່ມມີຄວາມສົງໄສໃນພະເຈົ້າ. ສິ່ງນີ້ຊ່າງເປັນເລື່ອງທີ່ສະຫຼົດໃຈຫຼາຍ. ງູໄດ້ສັນຍາກັບເອວາວ່າ ຖ້າຫາກນາງກິນໝາກໄມ້ນີ້, ນາງຈະມີພະລັງອຳນາດ ແລະ ຄວາມສະຫຼາດຫຼັກແຫຼມ. ໃນຕອນນັ້ນເອວາກໍຄິດຢາກຈະມີຄວາມສະຫຼາດ. ນາງຈຶ່ງໄດ້ຄິດໃນໃຈວ່າ ຂະໜາດງູມັນຍັງເວົ້າໄດ້, ຖ້າຫາກເຮົາກິນ, ເຮົາກໍຄົງມີພະລັງອຳນາດ ແລະ ສະຕິປັນຍາເຫຼືອລົ້ນ. ເຖິງແມ່ນວ່ານີ້ເປັນເທື່ອທຳອິດທີ່ນາງໄດ້ເຫັນງູ, ແຕ່ນາງກໍເຊື່ອຄຳເວົ້າຂອງງູນັ້ນຫຼາຍກວ່າເຊື່ອພະຄຳຂອງພະເຈົ້າ. ນາງເອວາໄດ້ກິນໝາກໄມ້ ແລະ ຫຼັງຈາກນັ້ນ ນາງກໍໄດ້ຊັກຊວນໃຫ້ສາມີຂອງນາງກິນນຳ. ອາດາມໄດ້ຮັກພັນລະຍາຂອງຕົນຫຼາຍກວ່າຮັກພະເຈົ້າ ແລະ ໄດ້ເຊື່ອຄວາມນາງຫຼາຍກວ່າເຊື່ອຟັງພະຄຳຂອງພະເຈົ້າ. ພໍ່ແມ່ຄູ່ທຳອິດຂອງພວກເຮົາໄດ້ຫຼົງມອບຄວາມພັກດີໃຫ້ແກ່ສັດຕູ ແລະ ຫຼັງຈາກນັ້ນ ຊາຕານມັນກໍໄດ້ອ້າງວ່າມັນເປັນເຈົ້າຂອງໂລກນີ້. ເຈົ້າທັງຫຼາຍບໍ່ຮູ້ຫຼືວ່າ ຖ້າພວກເຈົ້າເຄີຍມອບຕົວເຈົ້າຮັບໃຊ້ເຊື່ອຟັງຜູ້ໃດ, ເຈົ້າກໍເປັນຂ້ອຍຂອງຜູ້ທີ່ເຈົ້າເຊື່ອຟັງນັ້ນ? ໂລກນີ້ໄດ້ກາຍເປັນສະໜາມລົບຕໍ່ສູ້ກັນລະຫວ່າງຄວາມດີ ແລະ ຄວາມຊົ່ວ ເພື່ອແຍ່ງຊິງເອົາຈິດໃຈຂອງມະນຸດທຸກຄົນໃນໂລກ. ອາດາມ ແລະ ເອວາບໍ່ຮູ້ສຶກໂຕເລີຍກ່ຽວກັບເລື່ອງນີ້. ນະວິນາທີທີ່ພວກເຂົາໄດ້ເລືອກທີ່ຈະບໍ່ຟັງພະເຈົ້າ, ພວກເຂົາໄດ້ເປີດປະຕູຮັບເອົາຄວາມທຸກທໍລະມານທີ່ຈະເກີດຂຶ້ນກັບມະນຸດເປັນຈຳນວນຫຼາຍໆລ້ານໃນຫຼາຍໆສະໄໝຕໍ່ມາ. ເຫດສະນັ້ນຄວາມຜິດບາບໄດ້ເຂົ້າມາໃນໂລກເພາະດ້ວຍມະນຸດຄົນດຽວ, ແລະ ຄວາມຕາຍກໍໄດ້ເກີດມາຍ້ອນຄວາມຜິດບາບນັ້ນ. ຢ່າງນັ້ນແຫຼະ, ຄວາມຕາຍຈຶ່ງໄດ້ລາມໄປເຖິງມະນຸດທຸກຄົນ, ເພາະວ່າທຸກຄົນໄດ້ເຮັດບາບແລ້ວ. ຫຼັງຈາກທີ່ພວກເຂົາໄດ້ກິນໝາກໄມ້ທີ່ພະເຈົ້າສັ່ງຫ້າມບໍ່ໃຫ້ກິນນັ້ນແລ້ວ, ພໍ່ແມ່ຄູ່ທຳອິດຂອງພວກເຮົາກໍເລີ່ມເຫັນຜົນຮ້າຍຂອງຄວາມບາບ. ໃນຕອນທີ່ພວກເຂົາຍັງເປັນຄົນບໍລິສຸດຢູ່, ຄືກ່ອນທີ່ພວກເຂົາໄດ້ເຮັດບາບ, ພວກເຂົາໄດ້ມີເຄື່ອງນຸ່ງເປັນແສງພະສະຫງ່າລາສີຂອງພະເຈົ້າ. ຫຼັງຈາກທີ່ພວກເຂົາໄດ້ເຮັດບາບ, ລັດສະໝີພາບໄດ້ໜີໄປຈາກພວກເຂົາ. ຄວາມລະອາຍ ແລະ ຄວາມຢ້ານໄດ້ເຂົ້າມາແທນທີ່ຄວາມສຸກ ແລະ ຄວາມສະຫງົບ. ແລະ ພວກເຂົາກໍໄດ້ເອົາໃບໄມ້ມາເຮັດເສື້ອຫຸ້ມຫໍ່ຮ່າງກາຍ. ໃນຕອນນີ້ພວກເຂົາຮູ້ສຶກວ່າພວກເຂົາຕົກຢູ່ໃນອິດທິພົນຮ້າຍຂອງຄວາມຊົ່ວຢູ່ຕະຫຼອດເວລາ. ໃນການທີ່ພວກເຂົາພ່າຍແພ້ຕໍ່ການທົດລອງນັ້ນ ເຮັດໃຫ້ພວກເຂົາອ່ອນແອລົງ ແລະ ຊາຕານກໍມີອຳນາດໃນການປົກຄອງມະນຸດ. ໂດຍລຳພັງຕົວຂອງມະນຸດເອງ, ພວກເຂົາບໍ່ສາມາດຕ້ານທານຕໍ່ສູ້ກັບການທົດລອງຂອງມານຮ້າຍໄດ້ອີກຕໍ່ໄປ. ອັນທີ່ຮ້າຍແຮງທີ່ສຸດກໍຄືພວກເຂົາໄດ້ຮູ້ວ່າພວກເຂົາຈະຕ້ອງຕາຍ. ພວກເຂົາໄດ້ປະສົບການກັບຄວາມຕາຍຝ່າຍຈິດວິນຍານ ແລະ ແນ່ນອນ, ຄວາມຕາຍຝ່າຍຮ່າງກາຍກໍຈະຕາມມາ. ນະເວລານີ້, ອະນາຄົດຂອງພວກເຂົາເຕັມໄປດ້ວຍຄວາມມືດ ແລະ ຄວາມສິ້ນຫວັງ. ເມື່ອພະເຈົ້າໄດ້ຂັບໄລ່ມະນຸດອອກຈາກສວນແລ້ວ, ພະອົງໄດ້ຊົງແຕ່ງຕັ້ງເທວະດາເຊຣູບິນໄວ້ທາງທິດຕາເວັນອອກຂອງສວນ ແລະ ດາບທີ່ມີແສງໄຟແກວ່ງໄປທົ່ວທຸກທິດ ເພື່ອປ້ອງກັນບໍ່ໃຫ້ຜູ້ໜຶ່ງຜູ້ໃດເຂົ້າໄປໃກ້ກົກໄມ້ທີ່ໃຫ້ມີຊີວິດຕະຫຼອດໄປເປັນນິດນັ້ນ. ເໝືອນຢ່າງທີ່ຄວາມບາບໄດ້ເປັນຕົ້ນເຫດເຮັດໃຫ້ເທວະດາຕ້ອງຖືກເນລະເທດອອກຈາກສະຫວັນ, ການທີ່ອາດາມ ແລະ ເອວາບໍ່ເຊື່ອຟັງພະເຈົ້າໄດ້ເຮັດໃຫ້ພວກເຂົາຕ້ອງຖືກໄລ່ອອກຈາກສວນເອເດນ. ທຸກສິ່ງທຸກຢ່າງທີ່ຢູ່ອ້ອມຮອບຕົວເຂົາໄດ້ມີການປ່ຽນແປງໄປ. ມະນຸດໄດ້ຮູ້ວ່າພວກເຂົາຈະຕ້ອງປະເຊີນກັບຄວາມເຈັບປວດ, ຄວາມເຈັບໄຂ້ໄດ້ປ່ວຍ ແລະ ໃນທີ່ສຸດກັບຄວາມຕາຍ. ແມ່ນແຕ່ສັດ ແລະ ພືດພັນກໍຍັງໄດ້ຮັບຜົນກະທົບຈາກການເຮັດບາບຂອງມະນຸດ. ໜາມໄດ້ເກີດຂຶ້ນມາຕາມຕົ້ນໄມ້ ແລະ ດອກໄມ້ຕ່າງໆ. ສັດທີ່ຄັ້ງໜຶ່ງເຄີຍເປັນສັດທີ່ອ່ອນສຸພາບໄດ້ກາຍເປັນສັດຮ້າຍ ແລະ ຂ້າກັນກິນເນື້ອ. ຜົນອັນຮ້າຍແຮງທີ່ສຸດຂອງຄວາມບາບກໍຄືມັນໄດ້ແຍກມະນຸດອອກຈາກພະເຈົ້າ. ແຕ່ວ່າຄວາມບາບຊົ່ວຂອງເຈົ້າທັງຫຼາຍໄດ້ກະທຳໃຫ້ເກີດການແຍກລະຫວ່າງເຈົ້າກັບພະເຈົ້າຂອງເຈົ້າ, ແລະ ບາບຂອງເຈົ້າທັງຫຼາຍໄດ້ບັງພະພັກຂອງພະອົງເສຍຈາກເຈົ້າ, ພະອົງຈຶ່ງບໍ່ໄດ້ຍິນ. ກ່ອນເຮັດບາບ, ອາດາມ ແລະ ເອວາສາມາດສົນທະນາກັບເທວະດາ ແລະ ພະເຈົ້າໄດ້ໜ້າຕໍ່ໜ້າ. ຄວາມບາບໄດ້ເຮັດໃຫ້ພວກເຂົາບໍ່ສາມາດຢືນຢູ່ຕໍ່ພະພັກຂອງພະເຈົ້າໄດ້, ເພາະວ່າພະເຈົ້າຊົງບໍລິສຸດ ແລະ ບໍ່ມີສິ່ງຊົ່ວໃດທີ່ສາມາດຢືນຢູ່ຕໍ່ພະພັກຂອງພະເຈົ້າໄດ້. ຫຼັງຈາກທີ່ມະນຸດໄດ້ເຮັດບາບແລ້ວ, ພະເຈົ້າໄດ້ຖອນພະພັກຂອງພະອົງອອກຈາກພວກເຂົາ, ເພື່ອວ່າຈະປ້ອງກັນພວກເຂົາຈາກອັນຕະລາຍ ແລະ ຄວາມຕາຍ. ຄວາມບາບໄດ້ເຜົາໄໝ້ຕາແຫ່ງຝ່າຍຈິດວິນຍານຂອງມະນຸດ, ແລະ ພວກເຂົາກໍບໍ່ສາມາດມອງເຫັນສິ່ງທີ່ບໍລິສຸດໄດ້ອີກຕໍ່ໄປ. ນັບຕັ້ງແຕ່ວັນນັ້ນ, ມະນຸດກໍບໍ່ສາມາດສື່ສານກັບສະຫວັນໄດ້ອີກ. ພະໄທຂອງພະເຈົ້າກໍໄດ້ເຕັມໄປດ້ວຍຄວາມເຫັນອົກເຫັນໃຈ, ຂະນະທີ່ຄຳສາບແຊ່ງກຳລັງໄດ້ຕົກໃສ່ອາດາມກັບເອວາ. ພະບັນຍັດຂອງພະເຈົ້າທີ່ພວກເຂົາໄດ້ລ່ວງລະເມີດນັ້ນບໍ່ສາມາດປ່ຽນແປງໄດ້, ເພາະວ່າພະບັນຍັດນັ້ນສັກສິດ ແລະ ບໍ່ມີວັນປ່ຽນແປງ, ເໝືອນຢ່າງທີ່ພະເຈົ້າຊົງສັກສິດ ແລະ ບໍ່ມີວັນປ່ຽນແປງ. ພະເຈົ້າຮູ້ວ່າມີພຽງແຕ່ວິທີດຽວເທົ່ານັ້ນທີ່ມະນຸດຈະສາມາດຖືກໄຖ່ຄືນໄດ້. ວິທີນີ້ສາມາດໄຖ່ມະນຸດຈາກຄວາມຕາຍ ແລະ ນຳທຸກສິ່ງຢ່າງທີ່ສູນເສຍໄປໂດຍຄວາມບາບໃຫ້ກັບຄືນມາ. ວິທີນີ້ໄດ້ກ່ຽວພັນກັບການເສຍສະຫຼະອັນຍິ່ງໃຫຍ່ຂອງພະເຈົ້າ. ເພາະສະນັ້ນ, ພະເຢຊູຄຣິດ ພະບຸດຂອງພະເຈົ້າຍອມທີ່ຈະອອກຈາກສະຫວັນລົງມາໃນໂລກ ແລະ ສິ້ນພະຊົນເທິງໄມ້ກາງແຂນແທນມະນຸດທັງຫຼາຍ. ຄວາມຮັກຂອງພະເຈົ້າສຳລັບເຮົາທັງຫຼາຍໄດ້ປາກົດແຈ້ງ, ຄືພະເຈົ້າໄດ້ຊົງໃຊ້ພະບຸດອົງດຽວຂອງພະອົງເຂົ້າມາໃນໂລກ ເພື່ອເຮົາທັງຫຼາຍຈະໄດ້ມີຊີວິດດ້ວຍພະບຸດນັ້ນ. ຄວາມຮັກທີ່ເຮົາກ່າວເຖິງນີ້ແຫຼະ, ບໍ່ແມ່ນເຮົາທັງຫຼາຍໄດ້ຮັກພະເຈົ້າ, ແຕ່ພະເຈົ້າໄດ້ຊົງຮັກພວກເຮົາ ແລະ ຊົງໃຊ້ພະບຸດຂອງພະອົງມາເພື່ອເປັນທາງຊົງຍົກຜິດບາບຂອງພວກເຮົາ. ພະຄຳພີໄດ້ສອນເຮົາຢູ່ໃນພະທຳໂຣມບົດທີ 6 ຂໍ້ 23 ວ່າ, ຄ່າຈ້າງຂອງຄວາມບາບຄືຄວາມຕາຍ. ຜູ້ທີ່ເຮັດຜິດຈະຕ້ອງຕາຍ. ໃນຈັກກະວານນີ້ມີຜູ້ດຽວເທົ່ານັ້ນທີ່ສາມາດເປັນຕົວແທນຂອງຄົນທີ່ເຮັດຜິດບາບ ແລະ ໄຖ່ບາບໃຫ້ກັບຜູ້ທີ່ເຮັດບາບໄດ້, ນັ້ນກໍຄືພະຜູ້ສ້າງ. ພະຜູ້ສ້າງສາມາດໄຖ່ຄວາມຜິດບາບຂອງມະນຸດໄດ້ທັງໂລກ. ພະອົງຈະສະເດັດລົງມາປະສູດເປັນເດັກນ້ອຍທຳມະດາທີ່ຈະຮູ້ ແລະ ເຂົ້າໃຈເຖິງຄວາມທຸກທໍລະມານຂອງຄົນບາບ. ເຖິງປານນັ້ນ, ພະອົງກໍຊົງດຳລົງຊີວິດຢ່າງບໍລິສຸດ ແລະ ຢ່າງຜູ້ມີໄຊ. ພະອົງຈະຕ້ອງສິ້ນພະຊົນແທນມວນມະນຸດໄຊຍະຊາດທີ່ເປັນຄົນຜິດບາບ, ເພື່ອວ່າພວກເຂົາຈະໄດ້ມີໂອກາດຮັບເອົາຊີວິດອັນຕະຫຼອດໄປເປັນນິດ. ພະໂລຫິດຂອງພະອົງໄດ້ເປັນຄ່າໄຖ່ຂອງມະນຸດທັງໂລກທີ່ຊາຕານໄດ້ແຍ່ງຊິງຈາກມະນຸດໄປ. ແຜນການປະເສີດແຫ່ງຄວາມລອດນີ້ໄດ້ສະແດງໃຫ້ເຫັນເປັນຕົວຢ່າງ ໂດຍການທີ່ມະນຸດໄດ້ນຳເອົາສັດມາຖວາຍແກ່ພະເຈົ້າ ເພື່ອໄຖ່ບາບຂອງພວກເຂົາຕາມທີ່ພະອົງຊົງບອກ. ພະເຈົ້າໄດ້ບອກກັບອາດາມ ແລະ ເອວາວ່າ ຖ້າຫາກພວກເຂົາກິນໝາກໄມ້ທີ່ພະເຈົ້າສັ່ງຫ້າມ, ພວກເຂົາຈະຕ້ອງຕາຍ. ທ່ານລາງຄົນອາດຈະຖາມວ່າ, ເອົ້າ ເປັນຫຍັງເຂົາຄືບໍ່ຕາຍໃນຕອນນັ້ນໂລດ? ພະຄຳພີໄດ້ບອກວ່າ, ບໍ່ດົນຫຼັງຈາກທີ່ພວກເຂົາໄດ້ເຮັດບາບ, ພະເຈົ້າໄດ້ຊົງນຳເອົາເສື້ອຜ້າໜັງສັດມາໃຫ້ເຂົາໃສ່. ພະຄຳພີໄດ້ບອກຢູ່ໃນພະທຳພະນິມິດວ່າ, ພະເຢຊູຄືລູກແກະທີ່ໄດ້ຖືກຂ້າຕັ້ງແຕ່ຕອນຕົ້ນເດີມຂອງ